າຍດີ. ໂອ້ ພາກັນເຮັດພີເລີແລ້ວ ລົ້ມດຽວ. ພີເລີ ລົ້ມດຽວ. ພີເລີນີ້ຊ່ຳນີ້. ໂອ້ຍ ໜ່ວຍລະແສນ. ໂອ້ຍ ພໍຊື້ແລ້ວພີ່ນ້ອງເອີຍເນາະ. ໂອ້ໂຫ ຢູ່ນີ້ບໍ່ ຫຼືມາແຕ່ໄຮ່ພຸ້ນ? ໜໍ່ໄມ້ຫັ້ນແຫຼະ. ໜໍ່ໄມ້. ເຈົ້າບໍ່ໄປຫາຜູ້ສາວ? ຫື ນ້ອງຂ້ອຍໄປຫານະ ໄປດິນ. ພາກັນເຂົ້າໂຮງຮຽນຢູ່ບໍ່? ຍັງເຂົ້າໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າ ເອາະແຕ່ຍັງນ້ອຍພຸ້ນ. ເອາະແຕ່ຍັງນ້ອຍພຸ້ນ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຜາພີລ່າງ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ນຳພາພໍ່ແມ່ພີ່ນ້ອງມາຕິດຕາມຮັບຊົມພາບບັນຍາກາດວິຖີຊາວບ້ານ ມາສຶກສາຮຽນຮູ້. ມື້ກ່ອນເຮົາກໍເຂົ້າໄປພຸ້ນ ທາງບ້ານຫ້ວຍຜາຍ ທາງໄປບົວລະພາພຸ້ນເນາະ. ມື້ນີ້ກໍໄດ້ໂອກາດດີໃນຍາມແລງໆ ຕອນນີ້ກໍ 4 ໂມງປາຍກວ່າໆ 5 ໂມງແລ້ວທຸກຄົນເນາະ. ເຮົາມາຍາມນີ້ກໍຍັງເຫັນນັ້ນ ໂງ່ເຂົາເຈົ້າຍັງປໍຢູ່ເດ້ທຸກຄົນ. ເຂົາເຈົ້າເລີ່ມເຮັດກ້າເຮັດບຸງ ເລີ່ມນັ້ນແຫຼະນະ. ໄດ້ ໂງ່ເຂົາເຈົ້າປ່ອຍຫຼາຍຢູ່. ຊາວບ້ານເຂົາເຈົ້າກໍແລ່ນຫຼິ້ນນີ້ ບໍ່ຮູ້ເຂົາເຈົ້າເຮັດຫຍັງນະ. ເຂົາເຈົ້າເຮັດຫຍັງນະ? ຮະ? ເສຍຫຍ້ານັ້ນບໍ່? ເສຍຫຍ້າກ້າບໍ່? ໂອ້ ບາງຄົນກໍນີ້ ເອົາລົດຖີບໄຟຟ້າມາລຸຍເລີຍພີ່ນ້ອງ. ໄດ້ ໂງ່ເຂົາເຈົ້ານີ້ມີແຕ່ໂຕພີໆ ພີ່ນ້ອງ. ໄດ້ ບ້ານນີ້ເປັນ ຫຍັບມາພີ້ຈະເປັນບ້ານຮ້າງ ຊົນບ້ານນີ້ເນາະ. ເຂົາມີໂຮງຮຽນໄດ໋ ມັດທະຍົມຕົ້ນ ຮອດແຕ່ ມ.4. ໄດ້ຍິນພີ່ນ້ອງບ້ານໄຮ່ເຂົາມາອັນນັ້ນເນາະ. ໂງ່ເຂົາເຈົ້ານີ້ເຂົາຈະໝາຍດ້ວຍໝາກກະແລັງນະ ຍາມແລງໆ ມັນຈະລົງມາແຕ່ພູເຂົານະ. ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຕິດກັບພູເຂົາ ພູເຂົາອ້ອມລ້ອມພຸ້ນ ເປັນສາຍພູເຂົາ ແລ້ວຫຍັບເຂົ້າໄປໃນຈະເປັນພູເຂົາພຸ້ນ ລາມໄປຮອດພຸ້ນລະ ໄປບ້ານນາເຕີພຸ້ນພີ່ນ້ອງເນາະ. ເສັ້ນທາງການສັນຈອນເນາະ ໄປນີ້ຈະເປັນເອາະໄປໃສ່ເມືອງວິລະບູລີນະເນາະ ປະມານ ຫ່າງໄກແຕ່ເທດສະບານເມືອງ 33 ກິໂລ 34 ກິໂລນີ້ແຫຼະພີ່ນ້ອງເນາະ. ການຈັບກົງເຕີລົດເນາະ ຫ່າງໄກແຕ່ເທດສະບານເມືອງນະ. ແລະກໍຕໍ່ໄປຈະເປັນທາງແດງທຳມະດານີ້ ຈົນຮອດບ້ານນາເຕີ ບ້ານທາດນາງລາວ ເອາະສູ່ເມືອງ ແວ່ໄປເບື້ອງຂວາໃນບ້ານນີ້ຈະເປັນ ເອາະໄປສູ່ເມືອງບົວລະພາເນາະ. ເອາະຕໍ່ໄປພຸ້ນຈະເອາະໄປໃສ່ບ້ານທາດນາງລາວ ບ້ານໂພນຄຳ ນ້ຳໂມ ນ້ຳກະປໍ ອີ່ຫຍັງພຸ້ນແຫຼະ ເມືອງໄຊບົວທອງພຸ້ນແຫຼະພີ່ນ້ອງເນາະ. ດຽວເຮົາເຂົ້າໄປທ່ຽວຊົມບັນຍາກາດຍາມແລງໆ ໃນບ້ານເຂົາເຈົ້າເລີຍເນາະ. ໂງ່ ຍາມແລງໆ ນີ້ເຕັມກາງບ້ານ ໃນທະນາຄານຂອງຊາວບ້ານນີ້ພີ່ນ້ອງ. ໃນຊົນນະບົດມັນຈະ ເຂົາເຈົ້າຈະບໍ່ມີເວົ້າເຖິງເງິນຝາກອີ່ຫຍັງ ບໍ່ຮູ້ເງິນເຟີ້ຫຍັງນະ. ເຂົາເຈົ້າກະອາໄສລ້ຽງໂງ່ນີ້ແຫຼະ ໄວ້ເວລາມີເຮືອນບຸນເຮືອນດອງອີ່ຫຍັງຕ່າງໆ ກະອາໄສງົວນີ້ແຫຼະພີ່ນ້ອງ ຂາຍງົວເນາະ ຍາມຈຳເປັນໄດ໋. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ໃນຊົນນະບົດຫ່າງໄກສອກຫຼີກ ມາເຫັນສັດລ້ຽງກໍບໍ່ຄ່ອຍມີໂຫປານເລີໄດ໋. ນີ້ພີ່ຊ່າງພີ່ນ້ອງ ຄືຊິແມ່ນໜອງຊາ ໜອງຊາເຂົາເຈົ້າ ຫຼືຂຸມໂບມ ຂຸມລະເບີດບໍ່ເນາະ. ນີ້ເປັນເລົ້າເຂົ້າເຂົາເຈົ້ານີ້ພີ່ນ້ອງ ເລົ້າເຂົ້າເຂົາເຈົ້ານີ້ນີ້ນະ. ໂອ້ ເຮັດເຄາະໄກ່ເຊີເລີຍ ຂ້າງມານີ້ພີ່ນ້ອງເອີຍ. ເຮັດສັດລ້ຽງເຊີນະພີ່ນ້ອງເອີຍເນາະ. ຍາມມັນຮ້ອນກໍໄຄແດ່ນະ ມັນມີຮົ່ມໂມງພີ່ນ້ອງ ໃນໜ້າເຮືອນເຂົາເຈົ້ານີ້. ບ້ານນີ້ກໍໄດ້ໄຟຟ້າແລ້ວນະພີ່ນ້ອງ. ສ່ວນຫຼາຍກໍຈະໄດ້ຫ້ອງນ້ຳແຫຼະ ແຕ່ລະເຮືອນກະເປັນຊົນເຜົ່າບລູ ແຕ່ຮູ້ພາສາຜູ້ໄທດີມາກະ. ບ້ານສວນ ສະບາຍດີ. ໂອ້ ພາກັນເຮັດພີເລີແລ້ວ ລົ້ມດຽວ. ພີເລີ ລົ້ມດຽວ. ຍາມແລງໆ ເນາະ. ຜູ້ສາວຫຼາຍບໍ່ບ້ານເຮົານີ້? ບໍ່ໄດ້ອຶດຜູ້ສາວ ບໍ່ໄດ້ອຶດຜູ້ສາວ. ເຂົ້າມາຍັງບໍ່ເຫັນຈັກຄົນຢູ່. ແມ່ຮ້າງແມ່ໝ້າຍກໍໄດ້ໝົດ. ແມ່ຮ້າງແຮ່ງຫຼາຍເນາະ. ໂອ້ ມັກສາວແມ່ຮ້າງເດ້ເຮົາ. ໂອ້ຍ ມາກັນເຈົ້າແອ່ນດຽວຈົນນອນຫຼັບນະ. ອ້າວ ມັນຟັງ. ໂອ້ ມີຫຍັງມາແຕ່ຕະຫຼາດ ມາແຕ່ຮ້ານຄ້າຊື້ ມາແຕ່ຮ້ານພຸ້ນ ຮ້ານຫວຽດ ມາແຕ່ຮ້ານຫວຽດ. ຢູ່ໃສ ຢູ່ໄກພຸ້ນບໍ່? ຄື ກາງຫັ້ນແຫຼະ ທາງແວ່ພຸ້ນ ນີ້ກາງບ້ານນີ້ ນີ້ໂລດ. ໂອ້ ຜູ້ສາວຫຼາຍເນາະ ບ້ານເຈົ້ານີ້ເນາະ. ໂອ້ຍ ຫຼາຍແລ້ວຜູ້ສາວ. ຈັກຊິເຫັນຫຼືບໍ່? ຜູ້ສາວກໍຢູ່ແຕ່ເຮືອນເຂົາພຸ້ນແຫຼະ. ໂອ້ ສາວມີແຕ່ເຮັດວຽກໝົດປະ ກໍຮັກ. ຫາກະມາແຕ່ເວະ ເປັນຄາລະເຫັນເຂົາ ສ່ວນຫຼາຍເນາະ ຍາມນີ້ ພັດ ຫຼັງຕົວນັ້ນກັບຜູ້ຊາຍ ຍັງເຮັດໄຮ່ບໍ່ ບ້ານເຮົານີ້ຍັງເຮັດໄຮ່ຢູ່ບໍ່? ຍັງເຮັດໄຮ່ ເຮັດໄຮ່ໄດ້ເຮັດນາແລ້ວ ສ່ວນຫຼາຍເຮັດນາເນາະ ສ່ວນຫຼາຍເຮັດນາ ໄຮ່ບໍ່ຄ່ອຍໄດ້ເຮັດແລ້ວ ສ່ວນຫຼາຍເພິ່ນເລີກ ນາກະນ້ຳຖ້ວມ ບ້ານເຮົານີ້ມີນ້ຳຖ້ວມເນາະ ນ້ຳໃນເຮືອນນາແມ່ນີ້ນ້ຳຖ້ວມຕະຫຼອດ ຫ້ອຍກິນ ທາງຫັ້ນເດ້ ຢາກເຮັດນາຫວ່ານນາຍອດແລ້ວ ເຂົາວ່າ ໃຫ້ມັນໃຫຍ່ກ່ອນໂລດຕອນນີ້ ເຮັດນາຍອດນາຫວ່ານ ໃຫ້ມັນຊູກັນກັບຫຍ້າເນາະ ເຮັດທາງຫ້ອຍກິນແດ່ ນ້ຳຖ້ວມແດ່ ຫຍ້າເນາະ ນ້ຳໄຫຼບໍ່ທັນ ປີໜຶ່ງໄດ້ເນາະ 30 ມັນກໍບໍ່ກຸ້ມກິນແລ້ວຊັ້ນນະເນາະ ກຸ້ມກິນ ຫອຍເດ້ກິນນະ ຫອຍອັນແດງ ຫອຍແດງ ຫອຍເຊີຣີ ຫອຍເຊີຣີ ເກັບກໍບໍ່ໝົດ ພາດຽວນາງແອ່ນດຽວເນາະນີ້ເນາະ ແອ່ນດຽວແຫຼະ ມາແຕ່ເວະແລ້ວກໍແອ່ນດຽວ ມາແຕ່ໄຮ່ແຕ່ນາບໍ່ ດຽວນີ້ກໍ ເອົາຫຼານ ເອົາຫຼານ ມາແຕ່ໄຮ່ແຕ່ນາ ຢູ່ເຮືອນ ເອົາລູກເອົາຫຼານ ຜູ້ເຖົ້າເລີຍຢູ່ເຮືອນເນາະ ເອົາລູກເອົາຫຼານເນາະ ກວ້າງເນາະ ບ້ານຊິເຈົ້ານີ້ເນາະ ກວ້າງ 100 ປາຍ 100 ປາຍຫຼັງຄາເນາະ ບ້ານເລົ່າແຕ່ໃນພຸ້ນ ບ້ານຜາພີລາງ ນີ້ບ້ານເລົ່າຜາພີລາງ ແມ່ນ ນີ້ບ້ານເລົ່າ ຂຶ້ນກັບບ້ານດຽວກັນເນາະ ແມ່ນ ໃນບ້ານນັ້ນດຽວແຫຼະ ແຕ່ວ່າເຂົາເອີ້ນ ຂອບໃຈຫຼາຍໆ ດຽວເລາະໄປກ່ອນພີ່ນ້ອງເອີຍເນາະ ອາລີກໝູນະ ເຂົາປ່ອຍແບບທຳມະຊາດເລີຍພີ່ນ້ອງ ສັດລ້ຽງເຂົາເຈົ້ານີ້ເນາະ ປໍ ຕຸ້ຍອີລຸຍພີ່ນ້ອງ ບໍ່ຮູ້ເຂົາເກີຫຍັງເນາະ ຄືຈະແມ່ນເກີຫ້ຳເກີເຂົ້າເລີຍ ປໍ ເຈົ້າພີ່ນ້ອງ ໂຕຊ່ຳນີ້ນີ້ ລ້ານປາຍ 2-3 ລ້ານພຸ້ນເດ້ທ່ານຜູ້ຊົມເອີຍ ໂອ້ ແຖວນີ້ຝົນພໍແຕ່ຍິບໜ້ອຍໜຶ່ງເນາະ ຕົກໜ້ອຍໜຶ່ງມັນເຮັດໂບກໜອງເລີຍພີ່ນ້ອງ ໝູນະ ໝູມັນຄວັດເຮັດໜອງເລີຍ ພາກັນເຮັດພີເລີນີ້ ສະບາຍດີ ມີໄດ້ເຮັດພີເລີ ພັກຜ່ອນຢູ່ເຮືອນບໍ່ ມື້ນີ້ບໍ່ໄດ້ໄປຊິເລີ ແມ່ນເລີຍ ຕົກກາກັນແລ້ວເລີຍ ເອົາລູກຢູ່ເຮືອນ ຖ້າແຕ່ດຳນາບັດນີ້ເນາະ ເສຍຫຍ້າເປັນຕົ້ນ ເສຍຫຍ້າເມັນ ເຮັດເມັນຕົ້ນພ້ອມ ເຮັດໄຮ່ ສວນເມັນ ເອົາໄປຂາຍຢູ່ຊິເລີ ບ້ານເຮົານີ້ມີ ມີຫັ້ນເດ້ ສິງກະ ຄືນີ້ ສິງຫວຽດເນາະ ຄັນຂໍແຕ່ໄດ້ຫຼາຍປີຊິມານີ້ນະ ແນວນັ້ນແຫຼະ ຄັນມັນໄດ້ ເສຍຫຍ້າມັນກຸ້ມແລ້ວກໍໄດ້ ໂດຍ ໂອ້ ຂອບໃຈຫຼາຍໆ ນີ້ແຫຼະພີ່ນ້ອງ ໂອ້ ເຄາະໝູເຈົ້າໄດ້ເນາະ ແມ່ນເລີຍ ຍາມນີ້ລະປ່ອຍ ບັດຍາມດຳນານີ້ໄດ້ຂັງແລ້ວເນາະ ແມ່ນເລີຍ ຍາມດຳນານີ້ໄດ້ຂັງແລ້ວພີ່ນ້ອງ ກອງພື້ນນີ້ຖືວ່າ ເຂົາເຈົ້າ ລະດູແລ້ງເຂົາເຈົ້າຈະຕັດມາໄວ້ ລະດູຝົນມັນກໍສະດວກສະບາຍ ບໍ່ໄດ້ໄປຫາອີກພີ່ນ້ອງເນາະ ຊົນນະບົດເຂດນີ້ໄມ້ຕອກຮອກຕາຍັງຫຼາຍ ຍັງອຸດົມສົມບູນຢູ່ເນາະ ໄດ້ພີ່ນ້ອງເອີຍ ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າເນາະ ອັນນີ້ເປັນທາງທຳມະດາເນາະ ເວລາເຂົ້າມານີ້ເປັນທາງຍ່າງ ຫຼືວ່າລົດຈັກ ມໍເຕີໄຊ ລົດໄຖຫຍັງຕ່າງໆເດ້ ຄືເຫັນນີ້ແຫຼະເປັນທາງທຳມະດາດັ້ງເດີມທີ່ພີ່ນ້ອງເຮົາໄດ້ມາເຫັນນີ້ເນາະ ຜູ້ ອັນນັ້ນກໍເຂົາເຈົ້າມາແຕ່ນາແຕ່ໄຮ່ນະ ບາງເທື່ອກໍມາແຕ່ປູກເມັນພີ່ນ້ອງ ສະບາຍດີ ເຮັດກິນໄປເລີຍນີ້ນະ ຮະ ເຮັດກິນເຂດ ໂອ້ ເຂດກະປາດ ໄດ້ມາໄດ້ຊິເລີ ເຂດກະປາດນະ ໄປການຢູ່ໜອງ ໂອ້ ການຢູ່ໜອງພີ່ນ້ອງ ເຫັນບໍ່ ອາຫານທຳມະຊາດ ລາວໄດ້ເຂດກະປາດ ຜູ້ເລີເຄີຍກິນແດ່ພີ່ນ້ອງເອີຍ ຄອມເມັນມາໄດ້ເນາະ ລາວເຮັດກິນ ຍາມແລງໆ ໄປການຄືນນີ້ ປູ້ ມາແຕ່ນາແລ້ວນີ້ເນາະ ໄປເຜົາກາບໍ່ ຕົກກາ ຫາກະຕົກ ຝົນບໍ່ຕົກເນາະ ຊິແມ່ນຝົນບໍ່ຕົກ ຫາກະຕົກ ຕົກລາ ເອີຍ ເມືອ ໄດ້ຊ່າງນີ້ ເມືອກິນແລງໜໍ່ໄມ້ບໍ່ ບໍ່ມີຊ້ຳ ເຮັດວຽກບໍ່ໄດ້ຫາຕົກກາເດ້ ບໍ່ໄດ້ເວລາເນາະ ນີ້ກໍເຮົາມາຢູ່ທີ່ໃຈກາງໝູ່ບ້ານເນາະ ເຮົາມາຢູ່ທີ່ໃຈກາງໝູ່ບ້ານ ເຮົາຈະແນມເຫັນພູເຂົາເດ້ພີ່ນ້ອງ ບ້ານນີ້ກໍມີພູເຂົາ ຜາພີລາງເນາະ ໂອ້ ເຊົ້ານີ້ມາແຕ່ຮ້ານຄ້າ ຊື້ໝາກເຜັດໝາກຂິດເນາະ ເຍີະນຳມີທັນແຫຼະ ປູກກໍໄດ້ ປູກຢູ່ໄຮ່ຢູ່ນາກະ ໂອ້ ໄວລຸ້ນເຂົາເຈົ້າພຸ້ນພີ່ນ້ອງ ບັກຫຼາຍໆເນາະ ກິດຈະກຳເຂົາເຈົ້າຄືການເຍາະດຽວແລ້ວຍາມແລງ ເທື່ອກະເຕະກະຕໍ່ພີ່ນ້ອງເອີຍ ຫວ່າງນີ້ນະ ໂງ່ ປໍ ຄືຊິຫຼິ້ນຫຼາຍຂະໜາດນີ້ພີ່ນ້ອງ ຫວ່າງນີ້ເນາະ ໂອ້ ຄວາຍເຂົາເຈົ້າມານອນຢູ່ບ້ານເດ້ ຫວ່າງນີ້ນະ ຈັກໜ້ອຍເຂົາກໍເລີ່ມຈັບແລ້ວພີ່ນ້ອງ ໄປໄຮ່ໄປສວນໝົດແລ້ວ ເອົາໄປສວນ ໄປເດີ່ນ ໄປເລງເນາະພີ່ນ້ອງເນາະ ສະບາຍດີ ສະບາຍດີ ໂອ້ ຊ່າງລົດເພບໍ່ນີ້ ລົດທົວ ໂອ້ ໂອ້ໂຫ ຢູ່ນີ້ບໍ່ ຫຼືມາແຕ່ໄຮ່ພຸ້ນ? ມາແຕ່ໄຮ່ພຸ້ນ. ໂອ້ ເຮັດໄດ້ເລີຍຊະ ແກ່ມານີ້ນະ ບົດມາເລີຍ. ບົດມາເລີຍ. ບໍ່ໄດ້ໄປຮ້ານບໍ່? ບໍ່ມີຮ້ານສ້ອມແປງບໍ່ ຢູ່ບ້ານເຮົານີ້? ນີ້ນາຍຊ່າງ. ເອີ ແປງເອງເລີຍ. ແປງເອງ. ໂອ້ ພີ່ນ້ອງເອີຍເນາະ ລົດຕີນຊອດ ນີ້ ຕີນລົດໄຖ ຕີນໂຮ ຕີນຢາງນາຊ້ຳ ພີ່ນ້ອງເອີຍ ເຮັດຄຳແບບບູຮານ ແປງເອງເລີຍພີ່ນ້ອງ. ມັນຈອດມີໃຫຍ່ເບີເລີເນາະ ຈອດເອົາກໍໄດ້ ຈອດເອົາ. ຈອດມີໃຫຍ່ເບີເລີ ຈອດມີນ້ອຍ. ໄປນາໄປໄຖ ຫຸດນາບໍ່? ສັກກາ ສັກກາ ລົດປະຕີນໂຮຊ້ຳ ບາດນີ້ພາກັນຍ່າງມາແຊ່ໆແລ້ວເນາະ ຜູ້ໄປກະ ແມ່ນແລ້ວ. ໂອ້ຍ ບົດມາ ບົດມາເລີຍພີ່ນ້ອງເອີຍ. ໂອ້ ອັນຕະລາຍເດ້ ໄປປ່າໄປດົງເນາະ. ຊ່າງປະຈຳ ຊ່າງຈຳເປັນ. ໂອ້ ນີ້ບັງສູບກະບັງສູບແບບໃຊ້ດ້ວຍມືທຸກຄົນ ລົດໄຖນາ ໂອ້ ລີ້ນຍ້ອຍໝົດແຫຼະ. ສູ້ຕໍ່ໄປ ນີ້ແຫຼະ ຮ້ານຄ້າບໍ່ມີກໍຕ້ອງໄດ້ເຮັດເອງ ພີ່ນ້ອງໃນຊົນນະບົດເນາະ ເຂົາເຈົ້າ ຫຼາຍຢ່າງເດ້ ແປງເອງ. ຊື່ແມ່ນຫຍັງ ເຂົາເອີ້ນແມງລີ້ນໝາບໍ່? ມາຈອດນະ ແມງລີ້ນໝາບໍ່? ແນວຈອດມັນນະ ກາວ ກາວ ເອີ ມັນມີແນວຕິດນີ້ນະ ບ້ານຂ້ອຍກໍເອີ້ນແມງລີ້ນໝາເດ້ ສະໄໝຂີ່ລົດອັນນັ້ນຕະກີ້. ມາແຕ່ຜູ້ສາວ ຮະ ມາແຕ່ໄຟຕູ້ ເຮັດກິນໄປເລີຍ ເຊີຫຍັງ? ໂອ້ ແກງເຫັດ ເອົ້າ ເຫັດອອກບໍ່? ໂອ້ ເຫັດເຂັມ ຊື້ເອົາ. ເອີ ເຫັດເຂັມ ໂອ້ຍ ເຫັດມາແຕ່ເຮືອນພີ່ນ້ອງ ມາແຕ່ຮ້ານຄ້າພີ່ນ້ອງເອີຍ ຄິດວ່າເຫັດໂປະເອາະນີ້ຊະດອກ. ໝູ່ບ້ານນີ້ນີ້ກວ້າງເດ້ 100 ປາຍຫຼັງຄາ ແຕ່ສ່ວນນີ້ນະຈະເປັນເຮືອນຫຼັງທີ່ບໍ່ເຍີະພີ່ນ້ອງ. ເສັ້ນທາງກະເປັນເສັ້ນທາງເດີມໆເນາະ ເຮົາຂ້າມມາແຕ່ພະ ເສັ້ນທາງນັ້ນເປັນເສັ້ນທາງເຂົ້າມາຂ້າງເບື້ອງນີ້ກໍເປັນເສັ້ນທາງເດີມໆ. ຜູ້ສາວພີ່ນ້ອງ ປ້າ ເຕັ້ນບຶ້ນ ພໍແຕ່ເຫັນຊື່ ບັດຊວນຜູ້ສາວໄປຊິເລີນັ້ນນະ ໂອ້ຍ ຢ້ານໄປຊັ້ນເດ້ບາດນີ້ ຜູ້ບ່າວຊິມາຫາກະໂປບຊ້ຳ. ນີ້ກໍເຂົ້າແລ້ວນີ້ ຜູ້ສາວພີ່ນ້ອງ ມາແຕ່ຫາໜໍ່ໄມ້ໃໝ່ໆນະ. ເຮັດກິນໄປເລີຍຜູ້ສາວ ບໍ່ ໄດ້ໄປເລີຍກິນແລງນະ. ອ້າວ ບໍ່ຕອບຊ້ຳພີ່ນ້ອງ ປົບມາແລ້ວຜູ້ສາວກະ ຢ້ານຜູ້ບ່າວແຫຼະ. ໂອ້ ນີ້ ອັນນີ້ຈະເປັນປາຍຊານເຂົາເຈົ້າເນາະ ພີ່ນ້ອງເອີຍ. ພາກັນໄປຊິເລີນີ້ບໍ່? ຮະ? ຊື້ຂະໜົມບໍ່? ເຮັດກິນໄປເລີນະ ເຮັດກິນໜໍ່ໄມ້. ໂອ້ ອາບັງເນາະ. ປາດເດີ ບ້ານຊວນ ສະບາຍດີ ຜູ້ສາວ. ຜູ້ສາວເອີ້ນຫຍັງກະບໍ່ນໍບໍ່ ບ້ານເຮົານີ້? ຮະ? ນອນດົມເບ ນໍບັງ ກະດັງເນາະເບຣ ນໍບັງ ນໍບັງນະ ແມ່ນຫຍັງນໍບັງອະ? ໜໍ່ໄມ້ຫັ້ນແຫຼະ ໜໍ່ໄມ້. ເອີ ອາບັງກັບໜໍ່ໄມ້. ແມ່ນ ຈິດ ແມ່ນນະ ອັນ ເຈົ້າບໍ່ໄປຫາຜູ້ສາວ? ນ້ອງຂ້ອຍໄປຫານະ ໄປດິນແລ້ວ ນ້ອງຂ້ອຍໄປຫາ. ເຈົ້າໄດ້ຊະ ມີໄດ້ໄປຫາໄປໂຮງຮຽນ? ບໍ່ໄດ້ໄປ ໄປຕົກກາ ໄປຕົກກາ. ຈະແລ້ວລະບໍ່ ຄືບໍ່ຫາຜູ້ບ່າວມາ? ມີໄດ້ເນາະ. ຄັນໄດ້ເສື້ອຜ້າແຫຼະ. ບໍ່ຕາຍແລ້ວນະ. ມີໄດ້ ຄັນໄດ້ນີ້ພາໄປໂລດແມ່ນບໍ່? ພາໄປແຫຼະ ຄັນໄດ້ນະ. ໂອ້ຍ ຈັກມື້ເນາະ ພາໄປໄດ້ຈະແລ້ວລະບໍ່? ຍັງ ຍັງ. ເບິ່ງໄດ້ຕົກເດ້ຜູ້ສາວເອີຍ. ເດີ ຈິກຕົກ ນັ່ງຢູ່ຕະຫຼອດ. ໂອ້ ນັ່ງຕະຫຼອດ ຄືນັ່ງຕະຫຼອດ ນັ່ງຕະຫຼອດແຫຼະ ຢູ່ນີ້ແຕ່ເກົ່າເຊີ ອີງຜາເນາະ. ຊື່ແນວເລີຜູ້ສາວ? ຊື່ກະເຫາະ ສາວກະເຫາະ. ໂອ້ ກະຮອກຕົວນີ້ ສາວກະຮອກພີ່ນ້ອງ ສາວກະເຫາະເນາະ. ຊື່ແນວເລີວ່າ? ຊື່ກະເຫາະ ກະເຫາະ. ໂອ້ຍ ກະບົດອໍລື ເລີ່ມປີໜ້າປີຕາໄວ້ຢູ່. ໂອ້ ເດັກອາຍແລ້ວເນາະ ອາຍຈັ່ງເດ້. ໂອ້ຍ ເຂີນກໍເຂີນໂພດ ບັນຍາກາດຍາມແລງບ້ານເຂົາເຈົ້າເຫັນສາວສ່ຳນ້ອຍ ອາຍຸ 10 ປາຍປີ ເຂີນອາຍແຮງເລີຍ ຫົວຍິ້ມຕະຫຼອດເລີຍ ຍິ້ມຕະຫຼອດແລ້ວ ຄືມີຄວາມສຸກ. ໂອ້ ຄົນມີຄວາມສຸກເນາະ. ໄດ້ເດ້ FC ມັກສະເປັກເຂົາກໍມີໄດ໋ແບບນີ້. ສາວກະລອກເອີຍ ສາວກະເຫາະກະແຕ ສົງໄສຍາມມັນ ພໍ່ເຈົ້າກັບແມ່ເຈົ້າເອົາກັນມື້ນີ້ໄດ້ກິນກະເຫາະຫຼາຍເນາະ. ໂດຍ ເພາະວ່າເລີຍນັກກະເຫາະ ຂ້າວນີ້ຍັງຫຼາຍເດ້ເນາະ. ງາມເດ້ ສາວກະເຫາະນີ້ ພີ່ນ້ອງ ຄົນດຳເກັ່ງ. ເອີ ດຳເກັ່ງ. ຫາເຂົາເຈີຫຼາຍ ຜູ້ສາວກໍງາມ ຈະໄດ້ຕົກເດ້ ຫົວຫຼາຍເດ້. ສາວອາລົມດີ ສາວຍິ້ມຫວານ ພີ່ນ້ອງ ນາງມິນຊ້ຳ. ເອົາແບ່ງກັນໝົດແລ້ວ. ໝູ່ໄປເລິກລີຢູ່. ຊື່ແນວໃດນະ ຜູ້ສາວເສື້ອແດງນະ? ຊື່ສາວວິງ. ສາວລິງ. ສາວວິງ. ສາວວິງ. ໂດຍ. ວິງເຕັ້ນຕະຫຼອດເນາະ ຜູ້ສາວຄົນງາມເນາະ. ພາກັນເຂົ້າໂຮງຮຽນຢູ່ບໍ່? ຍັງເຂົ້າໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າ ເອາະແຕ່ຍັງນ້ອຍພຸ້ນ. ເອາະແຕ່ຍັງນ້ອຍພຸ້ນ. ອ້າວ ຄືເອາະໄວແທ້ເນາະ. ກໍເອາະແລະເຮັດວຽກຊ່ອຍພໍ່ແມ່. ບໍ່ ສາວວິງກໍເອາະບໍ່ນີ້? ໂອ້ຍ ສາວວິງຍັງບໍ່ໄດ້ຮຽນຊ້ຳ. ມີໄດ້ຮຽນຊ້ຳ. ອ້າວ ບາດນີ້ຜູ້ບ່າວແຊັດມາຫາ ຊິເວົ້າກັນໄດ້ເລີບາດນີ້. ອ້າວ ເປັນຢູ່ບໍ່ລະ? ເປັນ ແຕ່ເປັນບໍ່ຫຼາຍ. ເປັນແຕ່ກຶມເອົາໄມ້ບໍ່? ຍັງກຶມເອົາໄມ້ບໍ່? ເອີ ເນາະ. ເສຍໜ້າດາໜຸ່ມຊາວກະເຫາະອັນ ໄດ້ຊື້ນະຫັ້ນເນາະ. ເປັນສອງເອື້ອຍນ້ອງບໍ່ນີ້ ໝູ່ດຽວນີ້? ໝູ່ດຽວ. ໂອ້ ໝູ່ດຽວ. ເອີຍ ເອົາຜົວແລ້ວ. ສະບາຍດີ ມາແຕ່ໃສເລີນີ້ນະ? ຈ້າ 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 ມາແຕ່ເຮືອນເຂົາເຈົ້າພີເວລາ. ເອີ ນີ້ ເຈົ້າພີແລະເຂົາ ມັນເມົາເຫຼົ້າໄດ້ນີ້ນະ. ເອີ ເມົາເຫຼົ້າ ມັນຮູ້ຈັກແລ້ວ ເມົາເຫຼົ້າເຂົາເຈົ້າ ປົງພີບໍ່? ເອີ ເຂົາເຈົ້າພີແລະ ມາ ຢູ່ທີ່ນອນແລ້ວ ເ ຮືອນແຕ່ໂພນພຸ້ນເນາະບໍ່? ແຕ່ໂພນພຸ້ນເນາະ. ໂດຍ ເພິ່ນຜູ້ສາວຫົວເລີຍພີ່ນ້ອງ. ອັນນີ້ກໍຫຼານ ນີ້ກໍຫຼານ. ບໍ່ໄດ້ ຍັງບໍ່ທັນມີແຟນບໍ່ ຜູ້ສາວວິງນີ້? ຍັງ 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 ຍັງໂສດຢູ່. ຍັງໂສດ. ໂສດໂພດຢູ່ເນາະ. ນ້ອງກໍມາຊຸດ ຢູ່ລະ. ຂອບໃຈຫຼາຍເດີ ສາວວິງ ສາວກະເຫາະເດີ. ມື້ໜ້າຊິມາແວ່ມາຢາມເມີ ເຂົາບໍ່ທັນເອົາຜົວປະ. ບໍ່ ບໍ່ເອົາ. ໃນກາງໝູ່ບ້ານເຂົາເຈົ້າກໍມີຢາປຸກເດີພີ່ນ້ອງເນາະ ບາງພີ່ນ້ອງກັບຊາວບ້ານເຂົາເຈົ້າເອົາມາຊອຍ ມີໄດ້ຊື້ໄດ໋. ເວລາມັນແກ່ແລ້ວກໍມາຊອຍຕາກແດດ ຈັກອັນຈັກແດດແຫຼະ ບໍ່ຈື່ຈຳບໍ່ໄດ້ເນາະ ເພາະວ່າຂ້າພະເຈົ້າກໍມັກໄດ໋ຢານີ້ນະ ປຸກ ເຮັດປົກໆ ບາງຄົນກໍສູບເກາະ ພີ່ນ້ອງເອີຍ ຂາດບໍ່ໄດ້ແທ້ນີ້. ຄັນລືມເຂົ້ານີ້ ເຂົາເຈົ້າຈະກັບມາໄດ໋ ພີ່ນ້ອງ ເວລາໄປທາງໄຮ່ທາງສວນ ຫຼືໄປໄຮ່ໄປນາ ຄັນລືມຢາ ໂອ້ ກັບມາເອົາແນ່ນອນ ພີ່ນ້ອງເອີຍ. ນີ້ ການໝູ່ ທາງລະຫວ່າງໝູ່ບ້ານເຂົາເຈົ້າເນາະ ຈະເຫັນແຕ່ຮອຍລົດຈັກ ມໍເຕີໄຊ ຫຼືວ່າຍ່າງໄປຍ່າງມານະແທ້ນີ້. ຜູ້ໂງ່ເຂົາເຈົ້າແລ່ນແຊວໆເດີ ຊາວບ້ານເດັກນ້ອຍເຂົາເຈົ້າແລ່ນຫຼິ້ນມາປະຈະລຸນມາອີ່ຫຍັງຕ່າງໆນະຜູ້ ແກ່ເສື້ອແລ່ນຢູ່ ຊ່ວງອັນກິດຈະກຳມ່ວນຊື່ນແຫຼະຕອນນັ້ນພີ່ນ້ອງເອີຍ. ມ່ວນຊື່ນແຫຼະຊ່ຳນີ້ນະ ຕອນນີ້ແຫຼະກຳລັງມ່ວນນະ ມີໄດ້ວຽກເຮັດງານດອກຊ່ຳນີ້ ພໍດີແລ່ນຫຼິ້ນຢ່າງກໍເຢາະຂະໜົມໄປຮ້ານຄ້າ. ໄດ້ພີ່ນ້ອງເອີຍ ຜູ້ ໂອ້ ໂງ່ເຂົາເຈົ້າມີໂຕພີໆ ໂຕລຸຍໆຢູ່ພີ່ນ້ອງ. ໂອ້ ລຳເຕັມຄໍ ປ່ອຍ ຍັງປ່ອຍຢູ່ໄດ໋ ຍາມນີ້ ຍາມເຮັດກາເຮັດບຸງກັບພີ່ນ້ອງ. ໂອ້ ທະນາຄານຂອງຊາວບ້ານເນາະ ຊົນນະບົດ. ສະບາຍດີ. ໂອ້ ໂງ່ເຈົ້າບໍ່ຫຼາຍແຊວໆນີ້ນະ? ໂອ້ ໂງ່ເຂົາ ໂງ່ເຂົາ ມີແມ່ນໂງ່ເຮົາ ບໍ່? ເອີ ມີໄດ້ຮອດໂງ່ຊ້ຳ ໄດ້ແຕ່ຂີ້ມັນ ໄດ້ແຕ່ຂີ້ມັນ ຂີ້ມັນ. ໂອ້ ໄປເອົານ້ຳກິນຢູ່ໃສບ້ານເຮົານີ້ ຄືວ່າເຫັນກະຕຸກນີ້? ຕຸກມາແຕ່ນາ ໄດ້ເອົາມາແຕ່ນາພຸ້ນ. ບ້ານເຮົາມັນບໍ່ຫານ້ຳຍາກບໍ່? ເອີ ຍາກ ເອີ ອາໄສຖ້າແຕ່ຍາມຝົນເນາະ. ໂອ້ ຍັງປ່ອຍຢູ່ໂງ່ແຖວນີ້ເນາະ. ປ່ອຍ ເອີ ແຊວໆຢູ່. ຂອບໃຈຫຼາຍໆ. ວັນຊວນ ໂອ້ ພີ່ເລີ ພາກັນເຮັດພີ່ເລີນີ້ນະ ເຂົ້າ ເຮັດຕິບເຂົ້າ. ໂອ້ ສານຂາຍບໍ່ພໍ່ເຖົ້າ? ເອີ ສານຕິບເຂົ້າ. ເອີ ສານຕິບເຂົ້າເນາະ. ເອີ ໄວ້ໃຊ້ໃນຄອບຄົວ. ໂອ້ ມີຮອດກະຍັງບໍ່ໄດ້ນະ. ໂອ້ ຄົບໝົດເລີຍ. ໂອ້ ລາວເຮັດເດີ. ນີ້ແຫຼະ ເຮັດນີ້ແຫຼະ ຕອກກະຍັງ. ຜູ້ເລີດຸກໍໄດ້ ຂະຫຍັນຂັນແຂງພີ່ນ້ອງເນາະ. ເຮັດຕິບເຂົ້າຕິບນ້ຳ ຜູ້ສານຂອງ ສານກະຕ່າກະຍັງ. ຕິບເຂົ້າ ສານຂາຍບໍ່ພໍ່ເຖົ້າ? ເອີ ຂາຍແມ່ມັນ. ຂາຍພ້ອມເນາະ. ຂາຍພ້ອມເບິ່ງນີ້ ນີ້. ເອີ ໂອ້ ເບິ່ງ ເບິ່ງພີ່ນ້ອງ ເບິ່ງ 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 ເບິ່ງ. ໂອ້ ຕິວມາເດີພີ່ນ້ອງ. ໂອ້ ລາວເອົາແຕ່ຕິວມັນບັກງາມໆນີ້ນະ. ມັນງາມໆນີ້ ຄົນ ໂອ້ ງາມພຸ້ນເນາະ. ໂອ້ ງາມເລີຍ. ໜ່ວຍເທົ່າໃດນີ້ຊ່ຳນີ້? ໂອ້ຍ ໜ່ວຍລະແສນ. ໂອ້ຍ ພໍຊື້ແລ້ວພີ່ນ້ອງເອີຍເນາະ ວັນທີແລ້ວນີ້ ຊານນັ້ນກໍບໍ່ທັນແລ້ວນີ້ເນາະ. ອັນນີ້ນະ ແນວຕິວມັນເລີຍ ເພິ່ນເລີຍຊິບໍ່ຈະຊື້ເນາະ. ໂອ້ ຄັກໄດ໋. ເອົາມາແຕ່ປ່າດົງທຳມະຊາດພຸ້ນແຫຼະ ໄມ້ນີ້ເນາະ ບໍ່ໄດ້ຊື້ເຂົາບໍ່? ແບກເອົາ ໂອ້ ແບກເອົາ ແບກເອົາແຕ່ດົງແຕ່ປ່າພຸ້ນແຫຼະ ມາແຕ່ໄຮ່ແລ້ວກໍຕັດມາເລີຍເນາະ. ເຈົ້າ ແມ່ນ. ໂອ້ຍ ເປັນນີ້ແລ້ວ. ໂອ້ຍ ຂອບໃຈຫຼາຍພໍ່ເຖົ້າເອີຍ. ນີ້ແຫຼະຄືວຽກຂອງພໍ່ເຖົ້າ ເວລານັ້ນກໍຊານ ພີ່ນ້ອງ ຊານຂາຍ ພໍໄດ້ເງິນຊື້ມາເຜັດແປ້ງນົວເນາະ. ພໍໃຊ້ໃນຄົວນີ້ແຫຼະ ໃຊ້ໃນຄອບໃນຄົວຊົນນະບົດເຮົາ. ໄປຕໍ່ອີກ ຂອບໃຈ. ໄມ້ເພິ່ນເອີ້ນອາຈານນີ້ນະ.